ຈົກນີ້ຄືແນວໃດກ່ອນ? ດິນນີ້ ດິນເຮົາບໍ່? ດິນເຮົາ. ໂອ້ ໂຕ ດິນເຮົາ. ອ້າຍກະນ້ອງນັ້ນແຫຼະ. ອໍ ຄືເຮົານີ້ໄດ້ໜອງ ໜອງສະ. ໜອງສະ. ອໍ ຢາກໄດ້ໜອງແຫຼະ ເຮົາກໍເລີຍໃຫ້ເພິ່ນມາຈົກເນາະ. ໂອ້ ພີ່ນ້ອງເອີຍ ບັດນີ້ດິນເຮົາຊິຖົມນີ້ເດ້ຊະ. ຊິຖົມອັນນີ້ ເຮົາຂໍນຳເພິ່ນໄດ້ບໍ່? ມັນເປັນດິນເຮົາ. ແມ່ຂໍແຫຼະ ແມ່ຂໍນະບໍ່ໄດ້ ຈັກແລ້ວພວກລູກຂໍ ບໍ່ໄດ້ບໍ່? ແມ່ຂໍນະບໍ່ໄດ້ ເພິ່ນວ່າຢ້ານຜິດທາງຫົວໜ້າບໍລິສັດ ຢ້ານຫົວໜ້າເພິ່ນຮ້າຍ ຢ້ານຫົວໜ້າເພິ່ນຮ້າຍ. ອໍ ບໍ່ຊິລູກເອີຍ. ໂດຍ. ຮະ? ປຸກວ່າຊີ້ໂລດ ປຸກແບບນີ້ເລີຍ. ເຈົ້າ. ບໍ່ໄດ້ຖົມບໍ່ໄດ້ຫຍັງເລີຍ. ບໍ່. ອ້າວ ມັນດິນ ເວລາຝົນຕົກຝົນລິນເດ້ ຍາມຝົນ ແມ່ຊິຂຸດເອົາຂີ້ດິນນີ້ໂຍນຂຶ້ນມາໃສ່. ໄຫວບໍ່ຕູ້? ໄຫວຢູ່ບໍ່? ໄດ້ຢູ່ດອກ. ຊິຂຸດໄຫວບໍ່? ເຮັດເທື່ອເລັກເທື່ອນ້ອຍຊີ້ບໍ່? ເຮັດເທື່ອເລັກເທື່ອນ້ອຍຫັ້ນແຫຼະ. ພວກກໍໂພນຍັງໃຫຍ່ລູກເອີຍ. ຄິດເອົາແນວນັ້ນເນາະຕູ້ເນາະ. ເອົາແນວນັ້ນແຫຼະ. ໂອ້ ມານີ້ລົດບຶນບັນບຶນບັນຢູ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີເນາະ ໄດ້ເດີນທາງຂຶ້ນມາບ້ານນາຫອຍເນາະພີ່ນ້ອງ ຫຼືວ່າບ້ານເຮືອນຊານຂອງທາງແມ່ຕູ້ຄູນພີ່ນ້ອງເອີຍເນາະ. ກະຫຼາຍມື້ເນາະພີ່ນ້ອງເນາະ ທາງບ່າວສາລີເນາະ ບໍ່ໄດ້ເດີນທາງຂຶ້ນມາຫາແມ່ຕູ້ພີ່ນ້ອງເອີຍເນາະ. ມື້ນີ້ກະໄດ້ຂຶ້ນມານຳກັນສີ່ຄົນເນາະ ຫຼືວ່າສີ່ໜຸ່ມກຸ້ມໃຈພີ່ນ້ອງເນາະ ມີທັງບ່າວແສດ ບ່າວຈິດ ບ່າວຄຳ ບ່າວສາລີເອງພີ່ນ້ອງເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ມື້ນີ້ກະລົດກະບຶນບັນບຶນບັນຢູ່ພີ່ນ້ອງເນາະ ພໍດີວ່າມາເຮັດທາງພີ່ນ້ອງເນາະ ແລ້ວກະເພິ່ນກະແວະມາຈົກດິນບໍ່ເນາະ ເດີນນາແມ່ຕູ້ ຕູ້ຄູນພີ່ນ້ອງເນາະ. ກະຈັ່ງໃດກະຊິເຂົ້າໄປຖາມພາດຖາມໄຖ່ເບິ່ງພີ່ນ້ອງເນາະ ວ່າເພິ່ນເຮັດຫຍັງພີ່ນ້ອງເນາະ. ຄືມີລົດມີລາງເຕັມຢູ່ພີ່ນ້ອງເອີຍເນາະ. ມື້ນີ້ກະໄດ້ມາວຽກມາງານເນາະ ກະຖືວ່າທາງບ່າວສາລີກະບໍ່ໄດ້ມາທີມງານສອງມື້ພີ່ນ້ອງເນາະ. ພໍດີວ່າມື້ແລກແຫຼະພາເມຍເນາະ ຫຼືວ່າພັນລະຍາບ່າວສາລີໄປກວດພີ່ນ້ອງເນາະ. ໄປກວດແລ້ວກະໃນເລື່ອງຂ່າວບໍ່ດີປານໃດພີ່ນ້ອງເນາະ. ທາງແພດທາງໝໍເພິ່ນວ່າໃຫ້ຕຽມເງິນໄວ້ຈັກ 20 ລ້ານພີ່ນ້ອງເອີຍເນາະ ເພື່ອກຽມເນາະ ຜ່າຄອດພີ່ນ້ອງເນາະ ທາງລູກຢູ່ໃນທ້ອງເນາະພີ່ນ້ອງເອີຍເນາະ. ແຕ່ວ່າ ຖ້າວ່າຄົນນ້ອຍເນາະ ເພິ່ນກັບຫົວໄດ້ເນາະ ກະຊິບໍ່ໄດ້ຜ່າພີ່ນ້ອງເນາະ. ຖ້າວ່າເພິ່ນບໍ່ກັບນີ້ ໂອ້ ຕ້ອງໄດ້ເບິດເງິນຫຼາຍພີ່ນ້ອງເອີຍເນາະ. ແຕ່ວ່າທາງບ່າວສາລີນີ້ບັດບໍ່ມີເງິນພີ່ນ້ອງເອີຍ ຊິໄດ້ຫາກູ້ຫາຢືມແທ້ເດ້ພີ່ນ້ອງເອີຍເນາະ. ເພາະວ່າມາໃຊ້ເນາະ ມາຜ່າມາຫຍັງພີ່ນ້ອງເອີຍເນາະ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍເນາະ ກະຊິເຂົ້າໄປຫາແມ່ຕູ້ກັນເລີຍພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃນທາງບ່າວສາລີເນາະ ບໍ່ມ່ວນບໍ່ຖືກເນາະ ບໍ່ຖືກບໍ່ຕ້ອງຈັ່ງໃດກໍຂໍໂທດຂໍອະໄພພີ່ນ້ອງເນາະ. ໄປຊະພີ່ນ້ອງເອີຍເນາະ ດຽວເຂົ້າໄປຫາທາງແມ່ຕູ້ຄູນກັນເລີຍພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ພາບມາບັດນີ້ລົດກໍບຶນບັນບຶນບັນຢູ່ເນາະ. ເອົາ ສະບາຍດີເດີແມ່ຕູ້ເດີ. ໂອ້ຍ ບໍ່ໄດ້ເຈີກັນດົນເນາະ ມາມື້ນີ້ປີການປ່ຽນແປງນີ້ຫຼາຍພີ່ນ້ອງເອີຍ. ຂໍອະນຸຍາດເດີ ຂໍອະນຸຍາດ. ເພິ່ນເອົາລົດເພິ່ນມາຫຍັງແມ່ຕູ້ນີ້? ມາຂໍດິນເຮັດທາງນີ້ແຫຼ້ວລູກເອີຍ. ໂອ້ ຂໍດິນເຮັດທາງ. ໂດຍ ໂດຍ ໂດຍ. ແມ່ລະຈະໄດ້ໜອງ ພໍໄດ້ນ້ຳອາບນ້ຳໃຊ້. ໂດຍ. ຈົກໜອງພໍໄດ້ນ້ຳໃຊ້. ແມ່ນນະ ທັງອາບທັງກິນແຫຼະ ຄັນຖືຫາມັນບໍ່ມີກໍດີ. ບໍ່ ອໍ ຈົກນີ້ຄືແນວໃດກ່ອນ? ດິນນີ້ ດິນເຮົາບໍ່? ດິນເຮົາ. ໂອ້ ໂຕ ດິນເຮົາ. ອ້າຍກະນ້ອງນັ້ນແຫຼະ. ອໍ ຄືເຮົານີ້ໄດ້ໜອງ ໜອງສະ. ໜອງສະ. ອໍ ຢາກໄດ້ໜອງແຫຼະ ເຮົາກໍເລີຍໃຫ້ເພິ່ນມາຈົກເນາະ. ໂອ້ ພີ່ນ້ອງເອີຍ ບັດນີ້ດິນເຮົາຊິຖົມນີ້ເດ້ຊະ. ຊິຖົມອັນນີ້ ເຮົາຂໍນຳເພິ່ນໄດ້ບໍ່? ມັນເປັນດິນເຮົາ. ແມ່ຂໍແຫຼະ ແມ່ຂໍນະບໍ່ໄດ້ ຈັກແລ້ວພວກລູກຂໍ ບໍ່ໄດ້ບໍ່? ແມ່ຂໍນະບໍ່ໄດ້ ເພິ່ນວ່າຢ້າ ຢ້ານຜິດທາງຫົວໜ້າບໍລິສັດ ຢ້ານຫົວໜ້າເພິ່ນຮ້າຍ ຢ້ານຫົວໜ້າເພິ່ນຮ້າຍ. ຢ້ານວ່າເຮັດໃຫ້ປະຊາຊົນຊີ້ບໍ່? ແມ່ນລະ ເພາະວ່າເອົາທີ່ດິນໃຫ້ປະຊາຊົນ. ອັນນີ້ເປັນດິນລັດເນາະ. ເບິ່ງແທ້ນັ້ນກໍ ຄັນຊິມາເວົ້າແລ້ວກໍ ມັນກໍບໍ່ຄວນຮ້າຍແຫຼະ ເອົາດິນກໍດິນເອງ. ແຕ່ເພິ່ນເວົ້າແນວນັ້ນລະກໍຢ່າ ແມ່ກໍບໍ່ວ່າ. ແລ້ວຖ້າວ່າຊື້ແລ້ວຈ້ະແມ່ຕູ້? ມັນວ່າຊື້ ຊາແມ່ ແພງບໍ່? ເພິ່ນເວົ້າ ເພາະວ່າ 7-8 ແສນ ມັນກໍໂພດເນາະ. ເພິ່ນບໍ່ຮ້າຍວ່າຊັ້ນ ຄັນເຮົາຊື້ ບໍ່ຮ້າຍດອກ. ເອົາໄດ້ເວົ້າແພງກໍໂດດ ແມ່ກໍວ່າຢ່າ ປຸກວ່າຊີ້ໂລດລູກເອີຍ. ໂດຍ. ຮະ? ປຸກວ່າຊີ້ໂລດ ປຸກແບບນີ້ເລີຍ. ເຈົ້າ. ບໍ່ໄດ້ຖົມບໍ່ໄດ້ຫຍັງເລີຍ. ບໍ່. ອ້າວ ມັນບໍ່ ດິນ ເວລາຝົນຕົກຝົນລິນເດ້ ຍາມຝົນ ແມ່ຊິຂຸດເອົາຂີ້ດິນນີ້ໂຍນຂຶ້ນມາ. ໄຫວບໍ່ຕູ້? ໄຫວຢູ່ບໍ່? ໄດ້ຢູ່ດອກ. ຊິຂຸດໄຫວບໍ່? ເຮັດເທື່ອເລັກເທື່ອນ້ອຍຊີ້ບໍ່? ເຮັດເທື່ອເລັກເທື່ອນ້ອຍຫັ້ນແຫຼະ. ພວກພໍ່ໂພນຍັງໃຫຍ່ລູກເອີຍ. ຄິດເອົາແນວນັ້ນເນາະຕູ້ເນາະ. ຄິດເອົາແນວນັ້ນແຫຼະ. ເຮັດແນວໃດ ມັນກໍໜັກກະຫຼີ ຄັນວ່າສ່ຳໃດສ່ຳໜຶ່ງກໍຍັງໄຄແດ່. ໂດຍ. ດິນກໍດິນເອງນະ. ໂດຍ. ກໍມັນກໍແມ່ກໍອີ່ຕົ້ນລູກຄືກັນ. ອໍ. ຕົ້ນນີ້ໃດ? ອີ່ຕົ້ນລູກຜູ້ຊ່ວຍນີ້ແຫຼະ ມັນກໍນີ້ໜັກ ອັນໃດກໍໜັກ ອັນໃດກໍໜັກ ເຊົາກໍພໍແຮງ. ເອົາ ຢາກໃຫ້ໄດ້ເນາະ ເພິ່ນຢາກໃຫ້ໄດ້ ຍ້ອນວ່າເພິ່ນຢາກໃຫ້ໄດ້ນີ້. ແມ່ຕູ້ເປີດໝໍລຳບໍ່? ເປີດບໍ່? ເດັກນ້ອຍນອນສອງໂຕ. ສອງໂຕ ໃຫ້ເຂົາ ໃຜ? ໂອ້ຍ ຫຼານ ວ່າໄດ້ສອງໂຕ ວ່າໄດ້ກັນເນາະ. ໜ້າເພິ່ນນັ້ນແຫຼະ. ອໍ. ມາແລ້ວຂຶ້ນໄປນອນ. ໂດຍ. ເປັນໃດເນາະ. ໂຕມານີ້ມີເສົາແລ້ວບັດນີ້ເນາະ. ແມ່ນ. ໂອ້ ອາຈານລະມາໃຫ້ ເພິ່ນກໍເລີຍບອກວ່າ ຢູ່ນີ້ໄປໃສເດີ. ໂດຍ. ອາຈານບອກວ່າ ນອນເຝົ້າເສົາບັດນີ້. ບາດນີ້ທີມງານຊິມາໄດ້ ວ່ານອນເຝົ້າເສົາຫັ້ນແຫຼະ ຫຼັບມາແຫຼະ. ຫຼັບເລີຍ. ນອນຫຼັບຢູ່ບໍ່ລະ? ຫຼັບ ຫຼັບຄືເກົ່າເນາະ. ມາຈັກມື້ແລ້ວ? ເສົາ ຫາກມາກີ້ເສົານີ້. ມາຫວ່າງໜຶ່ງນີ້ ມາຫວ່າງ ຈັກ ໂທໄປຫັ້ນແຫຼະ ມາຮອດແລ້ວກໍໂທໄປ. ຈັກຕົ້ນເສົາ? ເກົ້າຕິ. ເກົ້າຕົ້ນບໍ່? ມີໄມ້ຫຍັງແດ່ບາດນີ້? ໄມ້ຕິກ ໄມ້ເຊືອກ ໄມ້ຫຍັງ. ຄືໄດ້ຍິນມື້ກີ້ນີ້ຄ່າວໆ ຄືວ່າໄມ້ຂະຍຸງກໍມີ. ໄມ່ໃຊ່ໄມ້ຂະຍຸງ ຈັກແລ້ວ ບໍ່ແມ່ນ. ໂອ້ຍ ຊິຫາເຮັດຫັກຢາກໍຍັງບໍ່ມີລະ ທີ່ມັນ ແມ່ນບໍ່ ກົກຍຸງ ຊິໄປຫາໃນໃສ? ໄມ້ຂະຍຸງນີ້ເປັນຢາເນາະ. ຊິຫາເຮັດໄມ້ກະດ້າມກໍຍັງບໍ່ໄດ້ເລີຍລູກເອີຍ ໄມ້ຂະຍຸງນະ. ເອົາໄມ້ຂະຍຸງມາເຮັດກະດ້າມບໍ່? ໂອ້. ໂດຍ ໂດຍ ພີ່ນ້ອງເນາະ ມື້ນີ້ກະມາ ມື້ນີ້ກະ ໂອ້ ເນາະ ແປກຫູແປກຕາເນາະ ເຫັນລົດໄປຈຸລົດຫຍັງມັນມາຊັ້ນດອກ. ແມ່ນ. ນຶກວ່າເພິ່ນມາກຸນ ອັນ ກຸດ ອັນ ເອົາເຮືອນແມ່ຕູ້ໄປບໍ່ ຫຼືວ່າແນວໃດເນາະ ວ່າຊັ້ນ. ເພິ່ນກໍຜ່ານຈົບເຈື່ອ ເພິ່ນ ອໍ ເພິ່ນກໍບອກຢູ່ເດ້ເນາະ. ເພິ່ນກໍບອກຢູ່ເດ້. ວ່າຫຍອກໄປຊັ້ນແຫຼະ ລູກຫຼານກໍໄດ້. ເພິ່ນກໍຜ່ານບ້ານ ແລ້ວກໍເພິ່ນມາຜ່ານເຈົ້າຂອງອີກ. ເຈົ້າຂອງດິນເນາະ. ແລ້ວກໍບອກເພິ່ນວ່າ ຄັນເອົາກໍໃຫ້ເອົາຕາມເຂດໄດ້ ຂ້ອຍວ່າ ບໍ່ໃຫ້ມັນມີການກະທົບກະເທືອນ ຂ້ອຍວ່າ. ເຂດຢູ່ໃສ ແລ້ວເຂົາບອກແລ້ວໃຫ້ເອົາເຂດນັ້ນ. ແຕ່ ໂດຍ ບັດນີ້ແຫຼະ ເຮົາກໍໄດ້ໜອງສະເນາະ. ແມ່ນ ເປັນໜອງສະຫັ້ນແຫຼະ ທີ່ຂອງເຮົາເນາະ. ເປັນຂອງເຮົາ. ກວ້າງ ໄດ້ໜອງໄດ້ ບັດຊິເອົາປາໃສມາລ້ຽງບາດນີ້? ມັນຫາກຈັກຊິ ປາທຳມະຊາດມັນກໍຫາກຊິຂຶ້ນຕົວະ. ອ້າວ ມີຫ້ວຍບໍ່ຊັ້ນນະ? ປາມັນຂຶ້ນມາໄດ້ ນ້ຳໄຫຼມັນຂຶ້ນມາແລ້ວ. ອໍ ມັນມີກໍລູກເຕົ້າຫຼານມາ ຜູ້ໃດມາກໍເຂົາໂມ້ ກໍພໍຈຸປາກໍເອົາລົງ. ໂດຍ. ແນວນັ້ນແຫຼະເນາະ ລູກເຮັດແນວໃດນັ້ນແຫຼະ. ຄືປ່ອຍໃສ່ເທື່ອຖົງເທື່ອໃດມັນກໍຊິແຜ່ດອກເນາະ. ໂດຍ. ເທື່ອຖົງເທື່ອໃດມັນຫາກຊິແຜ່ ຕື່ມກັນເນາະ. ຕື່ມກັນ ບໍ່ໄດ້ກໍໄປຫາຂໍນຳເຂົາໃນໜອງຫັ້ນແຫຼະ. ປີນີ້ຖົງໜຶ່ງ ປີໜ້າຖົງໜຶ່ງຊີ້ເນາະ. ນ້ອງໄດ້ປ່ອຍປາ ສູ່ກູຂໍແດ່ລູກມັນເທົ່ານັ້ນແຫຼະ. ມາປ່ອຍກ່ອນຕິ. ມາປ່ອຍກ່ອນ. ສົມມຸດວ່າມີລູກປາຄໍ່ບໍ່ຕິວ່າ ເອົາມາປ່ອຍເນາະ. ບືນໄດ້ປາຄໍ່ເນາະ. ບືນ ບືນກໍບືນນັ້ນແຫຼະປ່ອຍ. ອໍ ນີ້ເດ້ແມ່ຂຸດຕະກີ້ນີ້ ແມ່ຂຸດໜອງໄອ້ນີ້ເນາະ ໜອງນ້ອຍໆນີ້ ໜອງນ້ອຍໆນີ້. ຂຸດເອງເລີຍ? ຂຸດເອງນີ້ ພໍດີໄດ້ອັນພຽງຄໍນີ້ແຫຼະແມ່ຂຸດ. ແມ່ປ່ອຍປາດຸກພັນ ໂດຍ ຍັງໃຫຍ່ໄດ້ລູກໂຕຊ່ຳນີ້ໄດ໋. ອໍ ເຂົາມາລັກ. ໂດຍ. ນີ້ບໍ່? ໜອງທາງຫຼັງເດ້. ໂດຍ. ຂຸດແລ້ວເອົາປາດຸກຖົງໜຶ່ງມາແລ້ວປ່ອຍ. ເດັກນ້ອຍເຂົາມາແລ້ວເຂົາເຫັນມັນ. ໂດຍ. ເລີຍວ່າເຂົາຈະເອົາເບັດມາປ່ອຍ. ຕຶກ ເອົາຄັກແລ້ວເນາະ ສູ່ກູຜູ້ປ່ອຍນີ້ປ່ອຍ ສູ່ຜູ້ເອົາເບັດມາຊິເອົາແລ້ວຊິຕົວເອງວ່າ. ໂດຍ. ບັດນ້ຳບົກແລ້ວຍັງເຫຼືອໂຕດຽວຊ່ຳນີ້ແຫຼະ. ອັນນີ້ ເອົາ ມີແຕ່ວ່າດີອົກດີໃຈນຳໃນຕູ້ເນາະ ທີ່ວ່າມີ ຂ່າວດີເນາະ ຂ່າວດີ ໂດຍ ທາງຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ເນາະ. ໂດຍ ສາທຸ ຂອບອົກຂອບໃຈນຳລູກນຳເຕົ້າ. ເຄີຍຢູ່ບໍ່ ເຄີຍຄິດວ່າຕົວເອງຊິໄດ້ຢູ່ບໍ່? ເຄີຍຄິດວ່າຊິພໍ້ຢູ່ບໍ່ແບບ? ອ້າວ ຈັກແຕ່ກີ້ກໍບໍ່ສົມກະແລ້ວ. ໂດຍ ບໍ່ຄິດວ່າ ຈຳຕາຍເອົາຊື່ໆນີ້ແຫຼະ. ບໍ່ຄິດບໍ່ຝັນອີຫຍັງລະ. ຄືແຕ່ນັ້ນບັດ ບໍ່ ແຕ່ຄັ້ງແລກ ແຕ່ຄາວອັນອຸກອ່າງພຸ້ນແຫຼະເນາະ. ເວົ້າຄວາມຂີ້ດຽດຈັ່ງໃດ ໂອ້ຍ ຄັນຊິໃຫ້ທຸກຍາກກະດຽກກະດໍ ກໍໃຫ້ຜູ້ຂ້າຕາຍໄປຊະ. ຄິດແນວນີ້ແຕ່ກີ້ເນາະ. ຄິດແນວນີ້ໄດ໋ແມ່ຄິດ. ບາດນີ້ນອນກາງຄືນພັດຝັນໄດ໋ລູກ. ໂດຍ ໂອ້ຍ ວ່າມຶງນີ້ຄິດມາພໍໆນີ້ຢາກຕາຍເນາະ. ໂດຍ ວ່າຈັ່ງຊີ້ ຈັກແມ່ນຫຍັງ. ໂດຍ ຝັນແນວນີ້ບໍ່? ຝັນແນວນີ້ ບໍ່ຮອດມື້ມຶງບໍ່ຕາຍດອກ. ໂດຍ ຄັນຮອດມື້ມຶງແລ້ວນັ້ນ ກິນກໍຕາຍ ບໍ່ກິນກໍຕາຍ. ແຕ່ວ່າຮອດຍາມຮອດຄາວເນາະ. ຮອດຍາມຮອດຄາວ ມັນບອກແນວນັ້ນ. ນີ້ແຫຼະພີ່ນ້ອງເອີຍເນາະ ຄຳວ່າຊີວິດນີ້ເດີນຢູ່ໃນເສັ້ນລາຍເນາະ. ຕື່ນເຊົ້າມາເຫັນໜ້າກັນຈັ່ງວ່າຫຍັງ ພີ່ນ້ອງເອີຍ. ແມ່ນ ເນາະ ຄືຈັ່ງເພິ່ນເວົ້າແຫຼະເນາະ ຄຳວ່າຕາຍເນາະ ແຂນຄໍທຸກບາດຍ່າງ. ແມ່ນ ພີ່ນ້ອງເອີຍ ກໍຊິຄິດວ່າຢາກຕາຍນັ້ນ ເຮັດໄດ້ ຄິດໃສ່ໄຜຫຍັງກໍບໍ່ມີຫັ້ນນະ. ອໍ ຄິດອັນໃດອັນໃດກໍຄິດໃສ່ໃຜກໍບໍ່ເປັນຕາໜ້າເລີຍ. ໂດຍ ຄັນວ່າແນວມຸດດິນແກ່ນໄດ້ ກໍຢາກມຸດຮອດດິນແກ່ນພຸ້ນແຫຼະ. ມຸດດິນແກ່ນພຸ້ນ. ໂດຍ ຢາກມຸດໃນນີ້ພຸ້ນ. ຢາກມຸດລົງໄປໃຫ້ມັນແລ້ວ. ໂອ້ຍເນາະ ແຕ່ວ່າມຸດດິນໄດ້ນະເນາະ. ຄັນມັນມຸດໄດ້. ໂດຍ ຈັກຊິໄດ້ຍິນສຽງຢູ່ບໍ່ເລີຍເນາະ. ໄດ້ຍິນຢູ່ ຂອງຂ້ອຍໄດ້ຍິນຢູ່ ແຕ່ວ່າ ເພາະວ່າຂ້ອຍມີໄມເດ້ ເຈົ້າກໍຊິໄດ້ຍິນແບບອ້ອມໆແອ້ມໆໜ້ອຍໜຶ່ງ. ແມ່ນແຫຼະ. ກິນເຂົ້າແລ້ວບໍ່ຕູ້ມື້ນີ້? ກິນແລ້ວ. ກັບຫຍັງມື້ນີ້? ໄດ້ຫຍັງກິນມື້ນີ້? ກິນປາເຂົາໃຫ້. ປາເອົາໃຫ້. ປາຫຍັງເກາະ? ປານ້ອຍນີ້ແຫຼະ. ປານ້ອຍ ໄປຊ້ອນເອົາບໍ່? ຈັກເຂົາໃສ່ໝ້ອງ ຈັກເຂົາໃສ່ແນວໃດ ສອງໂຕ. ປາສອງໂຕ ປີ້ງ. ຊາວບ້ານເພິ່ນເອົາໃຫ້. ຊາວບ້ານ. ເປັນໃດເຂົ້ານ້ຳຊ້ຳປາ ກິນເບິດຈັກຖ້ວຍແລ້ວ? ເຂົ້ານ້ຳ. ແມ່ນ. ບໍ່ແມ່ນວ່າເອົາດອກລູກ. ໂດຍ ຍັງບໍ່ໄດ້ຈົກ. ຍັງບໍ່ໄດ້ຈົກເລີຍ. ຍັງບໍ່ໄດ້ຈົກ. ກິນເຂົ້າ ໄດ້ກິນຢູ່ບໍ່ລະ? ກິນເຂົ້າໂຕໄປກ່ຽວເຂົ້ານຳເຂົາຫັ້ນແຫຼະ. ຍັງ. ເບິ່ງລູກຖາມ ກິນເຂົ້າບໍ່ແຊບບໍ່ ຫຼືວ່າແນວໃດ? ແຊບຢູ່ ຫາກກິນ ມັນກິນບໍ່ຫຼາຍໃດ໋. ກິນບໍ່ຫຼາຍໃດ໋. ຈັກຖ້ວຍມາເຂົ້າແຕ່ລະມື້? ຈານດຽວ. ຈານດຽວ. ຈານແບນໆ. ເບິດບໍ່ຕອນແລງມາ? ຕອນເຊົ້າ ກຸ້ມມື້ແລງ ບໍ່ເບິດ. ບໍ່ເບິດບໍ່? ເບິດ ຄັນຢ່າງເບິດນະເບິດຕິບ ເບິດຕິບໜຶ່ງ ຕິບໜຶ່ງນະບໍ່ເບິດ. ຕໍ່ມື້ອື່ນອີກ. ໂດຍ ສອບໜຶ່ງນີ້ມັນບໍ່ໄດ້ຮອດ 3 ເດືອນພຸ້ນບໍ່? ໂຢ ເອົາຄິດເບິ່ງກ່ອນ ເນາະ. ເຂົ້າຢູ່ໃສລູກເຫັນຢູ່ເດ້ແມ່ ເຂົ້າແມ່ ເຂົ້າ 50 ໂລພຸ້ນເນາະ. ລູກເຫັນ ອັນນີ້ 50 ໂລຍັງບໍ່ໄດ້ຈົກ. ໂອ້ຍ ລູກເອົາມາຍັງບໍ່ໄດ້ຈົກ. ແມ່ເວົ້າຊື່ເດ້. ຍັງບໍ່ທັນໄດ້ກິນພີ່ນ້ອງເອີຍ. ນ້ຳເບິດຈັກແພັກ ຈັກແພັກແລ້ວແມ່? ນ້ຳນີ້ເສີເບິດຫຼາຍແລ້ວ. ກິນຢູ່ ກິນເລື້ອຍໆ ເລື້ອຍໆເດີນ້ຳນະເດີ. ນ້ຳນີ້ກິນໄດ້. ສະແດງວ່າກິນນ້ຳນີ້ຫຼາຍກວ່າກິນເຂົ້າ. ກິນນ້ຳນີ້ຫຼາຍກວ່າກິນເຂົ້າ. ໃຄຢູ່ເນາະ. ຫຼືວ່ານ້ຳກໍບໍ່ກິນ ເຂົ້າກໍບໍ່ກິນນີ້ພໍແຮງ. ອັນນີ້ກໍເບິດ ຍັງເຫຼືອຈັກແພັກນ້ຳແມ່? ຍັງຫຼາຍຢູ່. ອໍ ຍັງພໍມີກິນຢູ່ເນາະ. ຍັງພໍກິນຢູ່. ໂອ້ ໂດຍ ຕ່າງກັນບໍ່ກັບກິນນ້ຳສ້າງ ຕ່າງກັນຢູ່ບໍ່? ໂອ້ຍ ມັນກາຍຕ່າງກາຍ. ແຊບ ແຊບຢູ່ບໍ່? ເອົ້າ ຕົວໃດແຊບ? ແຊບບໍ່ແລ້ວ ອັນນີ້ ອັນນັ້ນກໍຊິເບິດແລ້ວ. ນ້ຳນັ້ນຊິເບິດແລ້ວໄດ໋ລູກ. ປ້າຍກໍເພິ່ນລົງແມ່. ສົມມຸດວ່າ ລົງແມ່ອີກ. ເຈົ້າ. ສົມມຸດວ່ານ້ຳຕົວນັ້ນເບິດ ເຮົາກິນນ້ຳໃສຊະແມ່? ຂໍຊື້ນຳໄດ້ ຂໍນີ້ແຫຼະບາດນີ້. ໂອ້ ຂໍກິນບາດນີ້ ຂໍກິນນຳ ກິນນຳຫຼາຍແຫຼະບາດນີ້ ເຈົ້າກໍໄດ້ເສຍເງິນຄ່າໄຟນຳເຂົາ. ອໍ ກິນແບບນ້ຳໄຫຼ ນ້ຳໂປມຊີ້ບໍ່? ກິນທັງກິນທັງອາບເລີຍເນາະ. ທັງກິນທັງອາບ. ໂອ້ ບາດນີ້ກໍມື້ ອັນບໍ່ແມ່ນວ່າຕັ້ງເວົ້າພີ່ນ້ອງ ຄັນວ່າອັນເນາະ ຄັນວ່າມີນ້ຳນີ້ຄືຊິໂອເຄ. ທາງປະຕູລາວກໍ ຄັນວ່າຍັງໄດ້ຈາກນ້ຳບາດານເນາະ. ແມ່ນ. ບໍ່ໄດ້ນ້ຳກອກຫຍຸ້ມບໍ່ນະ ຫຍຸ້ມໄດ້ຢູ່ບໍ່ປະຕູ? ໄດ້ຢູ່ລູກເອີຍ. ໄດ້ຢູ່ບໍ່? ຫຍຸ້ມໄດ້ຢູ່. ຫາກຖັງນ້ຳຢູ່ນີ້ເພິ່ນເອົາແພງບໍ່? ຊາເພິ່ນຖັງ. ແມ່ບໍ່ເຄີຍຖັງຈັກເທື່ອຖັງນີ້. ຍັງບໍ່ຖາມທາງພວກເຂົາເຈົ້າມາ ຈັກເຂົາເຈົ້າຖັງຫຼາຍປານໃດ. ໂອ້ ທາງນ້ຳນີ້ຈັ່ງໃດ ເຄັມບໍ່ ຄືຈາງ? ນ້ຳນີ້ບໍ່ເຄັມເດ້. ບໍ່ເຄັມບໍ່? ເລິກບໍ່? ເພິ່ນແທງ ເພິ່ນເຈາະແຕ່ເກົ່າ. ແຕ່ເກົ່າເຂົາເຈົ້າຖັງແມ່ນ 20 ປາຍແມັດບໍ່. ໂອ້ ສະແດງວ່ານ້ຳບໍ່ນັ້ນປານໃດເນາະ. ນ້ຳບໍ່ເລິກ ນ້ຳບາດານບໍ່ເລິກ ພີ່ນ້ອງເອີຍ. ແຕ່ວ່າມັນຕື້ນຢູ່ປະມານ ຄັນເລິກສູງສຸດກໍ 30 ບໍ່ເທົ່ານັ້ນ. ໂດຍ. ແມ່ນຫັ້ນແຫຼະ. ເພາະວ່າ ກໍວ່າຊິບໍ່ເລິກນີ້ ຢູ່ໝ່ອງນັ້ນມີນ້ຳຄຳເດ້. ຫຶ? ມີສາຍນ້ຳຄຳເດ້. ມີສາຍນ້ຳຄຳ. ສາຍນ້ຳຄຳແລ້ວບ່ອນແມ່ໄປຕັກນ້ຳເດ້. ອໍ ທີ່ວ່າແມ່ໄປຕັກນ້ຳຄືຊຸມື້ຫັ້ນບໍ່? ເອີ. ໂອ້. ຄືວ່ານ້ຳຄຳ. ໂດຍ ໂດຍ. ບັດນີ້ນີ້ຕັກແຕ່ນ້ຳໃຊ້ບັດນີ້ຕິ? ຕັກແຕ່ນ້ຳໃຊ້. ນ້ຳໃຊ້ ມາບັດນີ້ນະ ຕ່າງຢູ່ໃດພີ່ນ້ອງເອີຍ ໃຜມຸງໃຫ້ນີ້ນະ? ມຸງເອງ. ມຸງເອງ. ອໍ ໃຜວ່າຊິບໍ່ໃສ່ຊັ້ນ? ລູກວ່າຊິມຸງໃຫ້ ບໍ່ນັ້ນວ່າບໍ່ມຸງຫຼອກ ບໍ່ ເນາະ. ບໍ່ແລ້ວ ຫຍ້າກໍຍັງບໍ່ພໍ ມື້ນັ້ນ. ໄປກ່ຽວໃໝ່ບໍ່ບັດນີ້? ອັນນີ້ບໍ່ແມ່ນກ່ຽວ ອັນແມ່ໄປຊື້ເອົາ ພວກລູກເອົາເງິນໃຫ້ ໄປຊື້ເອົານຳເຂົາ. ອໍ ບັດນີ້ມາໄພບັດນີ້ ເບິດ 150,000 ບໍ່ແລ້ວ ເຂົາໄພແລ້ວເດ້. ໄພຮຽບຮ້ອຍ. ອໍ ເອົາໄປ ເອົາ ເຂົາໄພ 10 ກ້ານ ພໍດີ 150,000. ໂດຍ ຍົກໃຫ້ເຂົາ 150,000. ອໍ ເອົາຫຍ້າມາມຸງ. ໂດຍ ອໍ ພີ່ນ້ອງ ບັດນີ້ອັນນັ້ນມັນເຫຼືອບໍ່ ຫຼືວ່າມີຊິເປັນການຊິມຸງທາງໃນກໍໄດ້? ມັນເຫຼືອອັນນັ້ນແລ້ວ. ອໍ ມັນຊິມັດໃສ່ຫັ້ນໃສ່ນີ້ຫັ້ນແຫຼະ ເຫຼືອກໍ ໂດຍ ບໍ່ເຫຼືອເລີຍ ຍັງເທິງໆ. ມຸງຊິກໍໄຄຢູ່ເນາະ ອັນນັ້ນໂອດ ໝອກລົງກໍພໍແຮງ. ວ່າໄວ້ເບິ່ງດາວ ວ່າໄວ້ເບິ່ງດາວ ນອນເບິ່ງດາວ. ຍັງຈັ່ງໜາວເລີຍເນາະ. ເບິ່ງດາວກໍຫຼາຍເທື່ອແລ້ວ. ຫຼາຍເທື່ອ ໂອ້ຍ ເບິ່ງ ບໍ່ໄດ້ແລ້ວ. ເອີ ເມື່ອຍເບິ່ງແລ້ວດາວ ຂຶ້ນກ່ອນຫົວ. ທັງດາວທັງເດືອນເດ້ເນາະ ເບິ່ງເລື້ອຍເນາະ. ໂອ້ ເຈົ້າ ດາວຄະແດ່ມັນ ເຈົ້າໜ້ອຍບັດນ້ຳໝອກແຮງລົງບາດນີ້. ບໍ່ໄດ້ ໂຕນ້ຳໝອກນີ້ຕິ ຕື່ນມາເອົາເລີຍ. ເອີ ນ້ຳຝົນຕົກບໍ່ອັນນີ້ວະ. ນັ້ນແຫຼະ ປຽກເບິດ. ໂອ້ ນ້ຳໝອກແຮງເນາະມື້ນີ້. ມື້ເຊົ້ານີ້ 3 ໂມງ 4 ໂມງ ທ່ຽງຄືນນີ້ປະ. ມື້ຄືນນີ້ນະ ມື້ເຊົ້ານີ້ນະ 14 ອົງສາ ບໍ່ຄື 15 ນີ້ແຫຼະອົງສາ. ເຢັນ. ປາ ນ້ຳໝອກລົງແຮງພີ່ນ້ອງເນາະ ເພາະວ່າມື້ຄືນນີ້ກໍມາເປີດເຄື່ອງສຽງເນາະ. ແມ່ນ. ງານບຸນແຈກພີ່ນ້ອງເນາະ ບຸນແຈກເຂົ້າ. ເຂົາກໍຝາກອະນຸສິດມາໃຫ້ອາຈານ ຫ້າຫົກສອບ. ແມ່ນແຫຼະພີ່ນ້ອງເອີຍເນາະ ແມ່ຕູ້ ແມ່ຕູ້ຄູນ ແມ່ຕູ້ບຸນຄູນບໍ່ບັດນີ້? ບາດນີ້ເອົາ ລູກຖາມ ສົມມຸດວ່ານີ້ ເຊົ່າມາແລ້ວນີ້ ປຸກຢູ່ໃສເກາະເຮືອນບາດນີ້? ບາດນີ້ແມ່ບໍ່ ມັນຕ່ຳໄປພຸ້ນ ແມ່ຊິເອົາໂຕນີ້. ເອົ້າ. ຄັນເຂົາຢາກໄດ້ ອັນນີ້ມັນເປັນດິນຂອງລູກຊາຍແມ່ນບໍ່? ໂຕນີ້ເປັນດິນຂອງລູກຊາຍ ແມ່ຊິເອົາຊົນໃຕ້ພຸ້ນໃຫ້ເຂົາ. ສະຫຼັບກັນເລີຍ ໃຫ້ລູກຊາຍໄປເອົາທາງພຸ້ນບາດ. ໃຫ້ເຂົາໄປເອົາທາງພຸ້ນ. ແມ່ຊິເອົາທາງນີ້ບາດ. ແມ່ຊິເອົາທາງນີ້. ສົມມຸດ ມັນຢູ່ໃກ້ຄົນ. ມັກຢູ່ໃກ້ຄົນ. ຍັບໄປມັນໃກ້ຄົນຢູ່. ບາດນີ້ດິນໂຕທີ່ພວກລູກອັນແທກມື້ນັ້ນນະ ແມ່ນບໍ່ເອົາບາດນີ້? ບໍ່ເອົາ. ຍັບເຂົ້າມາທາງໃນພີ້. ຍັບມາທາງນີ້ ກະແທກໃຫ້ເຂົານີ້. ແຕ່ວ່າເອົາປູກກັບໝ່ອງຂ້າງໜ້ານີ້ເລີຍ. ພຽງແຕ່ໜ້າທີ່ໃຫ້ ໜ້າທີ່ໃຫ້. ໂອ້ ມາອັນນີ້ຊື່ໆຂອງເຂົາ. ໂດຍ. ຄັນປູກເຮືອນກໍໝ່ອງໜຶ່ງເນາະ. ເນາະ ເວົ້າງ່າຍເນາະ. ແມ່ມີສິດເລືອກໄດ້. ແມ່ມີສິດເລືອກ. ແມ່ມີສິດເລືອກໄດ້. ໂດຍ ໂດຍ. ຖາມລູກນັ້ນນະບໍ່? ຖາມລູກໃພ້ລູກເຂີຍນະບໍ່? ຍັງບໍ່ໄດ້ຖາມ ກໍມີສິດ. ມີສິດຄືເກົ່າ. ໃຜເກັ່ງ ຄັນໃຜເກັ່ງຂ້ອຍກໍບໍ່ໃຫ້ຊ້ຳ. ອ້າວ ອໍ ແນວນີ້ໂລດໄດ໋ບາດ. ເຫັນວ່າລູກເຂີຍເກັ່ງ. ເຂີຍເກັ່ງກໍບໍ່ໃຫ້ຊ້ຳ. ບໍ່ໃຫ້ອີກ. ບໍ່ໃຫ້. ເອີ ເຖິງເຂົາຖິ້ມລະ ມັນຖິ້ມແລ້ວກໍຖິ້ມເລີຍ. ໂດຍ. ຄົນແລ້ວກໍຖິ້ມເລີຍ ຂອງອີເຮັດພຽງ. ຕ້ອງກັບກ່ຽວຂຶ້ນມາຕິ. ຄືວ່າຫັ້ນແຫຼະພີ່ນ້ອງເນາະ FC ຫຼາຍທ່ານກໍຄືຊິຮູ້ເລື່ອງລາວຂອງແມ່ເຖົ້າເພິ່ນຢູ່ພີ່ນ້ອງ ຕັ້ງແຕ່ແລກໆຕະກີ້. ຕັ້ງແຕ່ທີມງານເຂົ້າມາເນາະ. ອໍ ໂທ້ ແມ່ກໍບໍ່ນຶກບໍ່ຝັນວ່າຊິເປັນແນວນີ້ ຄິດວ່າຊິດັບຊິດີໄດ້ ນາກໍພ້ອມກັນເຮັດ ແມ່ນຫຍັງກໍພ້ອມກັນເຮັດ ຜົນສຸດທ້າຍໂລດ ເຮັດນາແລ້ວໂລດ ໄລ່ໜີບາດ. ໂດຍ. ເນາະ. ຕາຍກໍວ່າ. ເອີ ເຂົ້ານ້ຳຊ້ຳປາກໍບໍ່ໄດ້ກິນຈັກເມັດບໍ່? ເຂົ້ານ້ຳກໍບໍ່ໄດ້ກິນຈັກເມັດເລີຍ. ແທນທີ່ມາດຳນາແມ່ນີ້ ໂດຍ ແມ່ວ່າດຽວນີ້ພາຍເຂົ້າໃຫ້ນ້ອງຫັ້ນນະ ມັນມາຈ້າງ. ໂດຍ. ຈ້າງ ມັນພາຍໃຫ້ນ້ອງມັນສອງສອບ. ໂດຍ. ມັນນັ້ນໄປກ່ຽວໃຫ້ອີກສອບໜຶ່ງ. ບາງເທື່ອນ້ອງມັນກໍຈ້າງເຈົ້າເຮັດເດ້. ໂດຍ. ກໍພໍໃຫ້ມັນແມ່ນບໍ່? ໂດຍ. ພາຍແລ້ວຍັງມາກ່ຽວເອົາຂອງມັນອີກ ມັນກໍກ່ຽວເອົາກໍໄດ້ສ່ວນດຽວ. ກໍຈົນແມ່ກໍບໍ່ເອົານຳຊ້ຳ ເອົາເມືອກິນເສຍຜີບ້າເອີຍ. ໂດຍ. ເມືອລ້ຽງຜີບ້າອັນນັ້ນ ຂ້ອຍວ່າ. ອໍ. ແມ່ກໍຫາກິນ ບາດນີ້ ກິນເຂົ້າແຮງງານ ແມ່ໄປກ່ຽວນຳຄົນ. ໂດຍ. ບາດນີ້ ຂອງລູກຕົວນີ້ກໍບໍ່ໄດ້ກິນ ຂອງລູກຕົວນັ້ນກໍບໍ່ໄດ້ກິນ ແມ່ກໍບໍ່ ໂດຍ ກິນກໍບໍ່ລົງແຫຼະ. ໂດຍ. ຄະແນນເຂົາລ້ຽງລູກຕົວຜີບ້າຫັ້ນກຸ້ມຊັ້ນນາ. ອໍ. ແມ່ນັ້ນຄື ແຕ່ແມ່ນີ້ນັ້ນ ອາໄສກິນນຳເອື້ອຍນຳນ້ອງ ນຳບ້ານນຳເມືອງ ບໍ່ປະໝາດ. ຄັນເອື້ອຍນ້ອງກໍທາງບ້ານເກົ່າເຂົາກໍວ່າມາເອົາເດີ ພຸ້ນກໍໄປເອົາເດີ. ໂດຍ. ແຕ່ວ່າບໍ່ໄດ້ໄປເອງ ແຕ່ວ່າສາຍຍາດຂອງຜູ້ຂ້ານີ້ບໍ່ແມ່ນເວົ້າ. ໂດຍ. ຄັນມາເວົ້າແລ້ວບໍ່ໄດ້ມີຜູ້ທຸກຈັກຄົນ ທຸກແຕ່ຂ້ອຍຜູ້ດຽວ. ນະ ຢູ່ສະຫະລັດນີ້ກໍມີເທົ່າໃດຄົນ ເອື້ອຍອ້າຍນ້ອງ. ອໍ. ແຕ່ວ່າໃຜບໍ່ໄດ້ຊາວຫາໃຜເລີຍ ເຂົາໄປພຸ້ນກໍເຂົາຮັ່ງພຸ້ນ ກໍໄປຢູ່ພຸ້ນ. ອໍ. ຂ້ອຍທຸກຢູ່ພີ້ກໍຢູ່ພີ້. ໂດຍ. ນະ ແຕ່ວ່າສາທຸບຸນຄຸນຂອງຜູ້ຂ້າ. ໂດຍ. ເກັບລູກເຂົາເຮຍນີ້ກໍຈົນຮອດສະຫະລັດ. ເຂົາໃຫຍ່ເດ້ ເອົາເຂົາໄປລ້ຽງ. ແກ້ວຖາມນີ້ວ່າຂໍອະນຸຍາດນະ ແກ້ວຖາມນີ້ ບໍ່ແມ່ ພົກແມ່ນຫຍັງອັນນັ້ນ ໝາກແຕງ. ເອົ້າ ບໍ່ໄດ້ບອກວ່າພວກຄົນ ບໍ່ແລ້ວ ຂອງລູກຂອງຄົນເຂົາອອກປະຕິການນະເດ້. ໂດຍ. ປະຢູ່ໃນປ່າ ແມ່ລະໄປ ແລ້ວເກັບເຫັນ ແລ້ວກັບອັນ ກັບລຸງມັນຜູ້ໜຶ່ງ. ໂດຍ. ແລ້ວເຂົາ ອ້າວ ຂ້ອຍວ່າ ສູໄດ້ຈະອອກມາແບບນີ້ ແກ້ວຊິບໍ່ຍິງສູບໍ່? ໂດຍ. ຂ້ອຍວ່າ ໂອ້ຍ ກູຢາກເຂົ້າສະເໜີຕົວ ຢາກເຂົ້າສະເໜີກໍເຂົ້າ ຂ້ອຍວ່າ ຄັນສູບໍ່ແລ່ນບໍ່ປົບ ກູເອົາເຂົ້າໄດ້ ຂ້ອຍວ່າ. ໂດຍ. ອັນນັ້ນກູປະເດັກນ້ອຍໃນປ່າຫັ້ນ ວ່າຈັ່ງຊີ້. ປະໃນໃສລະໄປອຸ້ມມາ ຂ້ອຍວ່າ ອຸ້ມມາແລ້ວຖ້າຢູ່ນີ້. ໂດຍ. ແຕ່ວ່າຢ່າອອກແປ້ນເດີ ຢ້ານຫວຽດມາເຫັນ. ໂດຍ. ວ່າແນວນີ້ໄດ໋ ເອົາລູກເຂົາເຂົ້າ ດຽວນີ້ມັນກໍລ້ຽງ ເຂົາລ້ຽງໃຫຍ່ແລ້ວ ກໍໄປເມກາ ແມ່ມັນເອົາໄປ. ອໍ ໂດຍ ໂດຍ. ໄປຈົນແກ້ວຖາມ ບໍ່ແມ່ເພຍ ພົກຫຍັງອັນນັ້ນ ໝາກແຕງ ໝາກແຕງພຽງຕໍ່ໆ ອ້າວ ໝາກແຕງມັນກໍໃຫຍ່ຫັ້ນແຫຼະ ໝາກແຕງ ໝາກແຕງເມືອງໃດບໍ່ໃຫຍ່. ໂດຍ. ຖາມມັນ. ເອີ ໝາກແຕງໄຮ່ເນາະ. ຄ້າຍຫວຽດເພິ່ນຢູ່ວ່າຊີ້. ໂດຍ. ວ່າຫົນທາງເພິ່ນຢູ່ຈັ່ງຊີ້ ຄົວເດ້ ໄຕ່ຄົວໄປ ມັນກໍຖາມໃນກາງຄົວ. ໂດຍ. ອ້າວ ຢູ່ບ້ານເຮົານີ້ບໍ່ ເມືອງເຮົານີ້ບໍ່? ຢູ່ບ້ານແຄນະມອງ. ບາດນີ້ໄຕ່ຄົວໄປແລ້ວ ມັນພະຍາຍາມຍ່າມຫົວຄົວຫັ້ນເດ້. ບາດໂຕວ່າ ຂ້ອຍນັ້ນ ຄັນມັນຊິຍິງ ຄັນມັນຊິຍິງນັ້ນ ຂ້ອຍຊິຈ່ອງທ້າຍປືນມັນ. ໂດຍ. ບໍ່ໃຫ້ຍິງ ຄັນມັນຊິຍິງນະ. ບາດນີ້ໄປແລ້ວ ຂ້ອຍວ່າບໍ່ໄປເດີທາງຄ້າຍນີ້. ບໍ່ຢ້ານບໍ່? ຍ່າງລັດເນາະ. ບໍ່ຢ້ານບໍ່ໃນຕອນນັ້ນນະ? ບໍ່ຢ້ານເດ້ ແມ່ບໍ່ໄດ້ຢ້ານເດ້ ຍ່າງໄປແບບນີ້ ເອົາເຂົ້າໄປຮອດນາຍເຂົາທາງໃນແລ້ວ. ອໍ. ບາດນີ້ເຂົາຈະມາໂຢຢາໂຢຢາແລ້ວ. ໂດຍ. ແມ່ເອົາປະຕິການເຂົ້າມາ ເຂົາວ່າ ເຮົາຖາມ ບໍ່ເຫັນບອກເຮົາ ເຮົາກໍຢູ່ໃນຫົວຄົວຫັ້ນ. ເພາະນັ້ນແລ້ວ ເປັນຫຍັງຈັ່ງບໍ່ບອກ ເອົາປະຕິການມາ ເປັນຫຍັງບໍ່ບອກລູກ ບໍ່ແລະ ຄັນບອກສູກໍສູຂ້າ ອັນນີ້ຮອດຜູ້ໃຫຍ່ແລ້ວກໍຢ່າ. ຄົງມັນວ່າ ມັນກໍເລີຍວ່າແນວນີ້ແກ້ວ. ອີອັນນັ້ນກໍເຂົ້າໄປກໍສາວມັນລ້ຽງກໍໃຫຍ່ ໃຫຍ່ແລ້ວກໍພໍດີແມ່ມັນມາເອົາ ແຕ່ກໍບໍ່ໄດ້ອັນນັ້ນດອກ ເຂົາກໍຢູ່ເມກາ. ອໍ ເອົາເນາະ. ກະພໍຮູ້ເລື່ອງລາວເນາະ. ແຕ່ບຸນອັນນີ້ແຫຼະຄ້ຳຊູແມ່. ໂດຍ. ຄົນກໍໃຫຍ່ ຜູ້ລູກກໍໃຫຍ່ ຜູ້ຫຼານກໍໃຫຍ່. ໂດຍ ມີແຕ່ລ້ຽງດູເນາະ. ມີແຕ່ລ້ຽງດູ. ໂອ້ ດີໃຈນຳເດີພີ່ນ້ອງເອີຍເນາະ. ປະມານນີ້ແຫຼະເນາະ ທາງພໍ່ຄຳກໍໄດ້ ບໍ່ສາລີເດີ ໂອ້ລົມກັບແມ່ຕູ້ເພິ່ນ. ໂດຍ ໂດຍ. ໂອເຄ ຈັກໜ້ອຍ ສະບາຍດີເດີ ສະບາຍດີ. ພີ່ນ້ອງເນາະ ພີ່ນ້ອງເນາະ ມື້ນີ້ກະມາສະແດງຄວາມຍິນດີນຳ. ແຕ່ວ່າເພິ່ນຊິປຸກເລີ່ມມື້ໃດແມ່ຕູ້? ກິນຕາມແຫຼະ. ຮະ? ພວກລູກສັ່ງມື້ໃດເຂົາກໍປຸກໃຫ້ມື້ນັ້ນແຫຼະ. ອໍ ມາມື້ໃດເລີ່ມມື້ນັ້ນເລີຍ. ອໍ ແລ້ວແຕ່ພວກລູກ ຄັນວ່າເລີ່ມມື້ນັ້ນແລ້ວກໍເລີ່ມ. ເປັນໄດ ຊິນອນຫຼັບຢູ່ບໍ່ລະບັດນີ້? ຫຼັບແລ້ວ. ຫຼັບຢູ່ບໍ່? ດຽວນີ້ຫຼັບແລ້ວ ດຽວນີ້ລູກເອີຍ ຢານ້ຳຕາຂາດແລ້ວ ເວົ້າຊື່ ສາທຸ. ໂດຍ ເຊົາແລ້ວບໍ່? ເກົ່າແລ້ວ. ລືມແລ້ວລະວ່າ ກິນເຂົ້າແຊບນອນຫຼັບແລ້ວລະວ່າ ບັດ ແຊບນອນຫຼັບ. ຢ່າໄປອຸກຢ່າໄປອ້າງໄດເນາະ ມັນອະດີດໄປແລ້ວກະ ໄປມາໄດ້ກໍຄິດ ມັນຈົນຢາກສະຫຼົບ ເພາະມັນເລື່ອງເກົ່າເນາະ. ຄັນຄິດມາຕົວເກົ່ານັ້ນ ມັນເຮົາເປັນຄົນໄດ້ ບາງສິ່ງບາງຢ່າງເຮົາກໍຕ້ອງປ່ອຍວາງໄປນຳເນາະ. ວາງໄປນຳ. ໂດຍ ໂດຍ. ພີ່ນ້ອງເນາະ ນີ້ກະດີໃຈນຳທາງແມ່ຕູ້ພີ່ນ້ອງເອີຍເນາະ. ລົດກໍບຸນບັນ ບຸນບັນ ບັນຢູ່ເນາະ. ບັດນີ້ຕັດສິນໃຈຊິເອົາດິນຕົວນີ້ບັດນີ້ເນາະ. ເອົາຕົວນີ້ແຫຼະ ມັນໃກ້ບ້ານ. ແນວໃດກໍແນວ ມັກຢູ່ໃກ້ຄົນ ມັກຢູ່ໃກ້ຄົນຫັ້ນແຫຼະ. ບັດຈັກໜ້ອຍໃຜມາເດ້ລູກ ແມ່ຢູ່ຜູ້ດຽວ. ບໍ່ແຮງເດ້ ບໍ່ແມ່ນໄດ້ ຍາມໄຟນີ້ເຂົາຈູດມາໂລດໄດ໋. ຈູດໄປໃດ? ຈູດມາແຕ່ພຸ້ນແຫຼະ ຈູດມາ. ຈູດປ່າບໍ່? ຈູດປ່າ ໄໝ້ເບິດເລີຍໄຟ. ເຈົ້າໜີປະເຮືອນກໍປະບໍ່ໄດ້. ໂດຍ. ໄຟເຂົ້າມາແລ້ວກໍເຈົ້າຫັກໂພດໄຟໂພດມັນຕີແລ້ວບາດນີ້. ຢ້ານໄໝ້ເຮືອນໄໝ້ຊານເນາະ. ໄໝ້ເຮືອນໄໝ້ຊານ. ໃຜຈູດ? ມັນບໍ່ຮູ້ຜູ້ຈູດຫັ້ນແຫຼະ. ອໍ ມາຫາງົວຫາຄວາຍ ບາງເທື່ອເພິ່ນໄປຈຸປີຈີຫັ້ນຈີນີ້ ມອດບໍ່ເບິດຈັກເດີເນາະ. ກໍປະມານນັ້ນກໍມີ ບາງເທື່ອເນາະ. ເຂົາພັດມັກແປ້ນນະ ເຂົາໄປທາງໃດປ່ອຍໄຟໄປທາງນັ້ນ. ອໍ ກໍມັນ ໂດຍ ໄປພີ່ນ້ອງເນາະ ມີແຕ່ສ່ຳນີ້ກ່ອນເນາະ ພີ່ນ້ອງເອີຍ. ເວລາກໍຍືດຍາວແລ້ວເນາະ. ຈັ່ງໃດກໍດີໃຈນຳທາງແມ່ຕູ້ຄູນ ພີ່ນ້ອງເນາະ ມື້ນີ້ກໍໄດ້ ລໍຕິດຕາມນຳກັນວ່າຊິມີຫຍັງແດ່ເນາະ ຫຼືວ່າການມີງົບກະເບິ່ງໄປຕາມເນາະ ງົບຕາມປະມານຊະກ່ອນ ພີ່ນ້ອງເນາະ. ຕອນນີ້ທາງມີງົບກະມີຢູ່ທາງບ່າວແສນ ແລ້ວກະບ່າວຈິດເນາະ ທາງບ່າວສາລີ ບ່າວຄຳ ກະຍັງບໍ່ທັນໄດ້ມີ ພີ່ນ້ອງເນາະ. ໂດຍທາງທີມງານເນາະ ບ່າວບຽກ ບ່າວຕ້າ ບ່າວເພີຍ ຍັງບໍ່ມີເດີພີ່ນ້ອງເດີເນາະ. ແລ້ວກະຍັງມີແຕ່ບ່າວແສນ ບ່າວຈິດ ຕອນນີ້ພີ່ນ້ອງເນາະ ມີງົບເນາະ ຊ່ວຍເຫຼືອເນາະ ເຮັດເຮືອນເຮັດຊານຂອງທາງແມ່ຕູ້ຄູນ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ຈັ່ງໃດກໍເນາະ ຂາດເຫຼືອຈັ່ງໃດກໍ ຖ້າສົມມຸດວ່າເນາະ ທ່ານໃດເນາະ ຢາກຊ່ວຍຢາກຊ່ອຍເນາະ ທາງແມ່ຕູ້ຄູນເພີ່ມຕື່ມເນາະ ກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເນາະ. ນີ້ແຫຼະ ສົມທົບກັນເນາະ ເຮັດເຮືອນເຮັດຊານໃຫ້ທາງແມ່ຕູ້ຄູນ ພີ່ນ້ອງເອີຍ. ໂຕ ໄປຊະເນາະ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.